ບັນດິດເພິ່ງຕັ້ງຕົນໄວ້ໃນຄຸນທຳອັນສົມຄວນກ່ອນ, ສອນຜູ້ອື່ນພາຍຫຼັງຈຶ່ງບໍ່ມົວໝອງ. ບາລີວ່າ ອັດຕານະເມວະ ປະທະມັງ ປະຕິຮູເປ ນິເວສະຍະວະ ທັນຍະມະນຸດສາສະຍະນະ ກິລິສະຍະປັນຕິໂຕ. ຄົນທີ່ເຮົາສອນເປັນຄົນແລກກໍຄືຕົວເຮົາເອງ, ຄົນທີ່ເຮົາຝຶກເປັນຄົນແລກກໍຄືຕົວເຮົາເອງ. ເພາະຖ້າເຮົາສອນຕົວເອງຍັງບໍ່ໄດ້ ກໍຍ່ອມບໍ່ຄູ່ຄວນທີ່ຈະໄປສອນຄົນອື່ນເລີຍ. ແມ່ນແຕ່ພະພຸດທະເຈົ້າເຊິ່ງເປັນຜູ້ເລີດໃນໂລກ, ພະອົງກໍຊົງຝຶກຝົນພະອົງເອງຈົນໄດ້ຕັດສະຮູ້ທຳຂັ້ນສູງກ່ອນ, ແລ້ວຈຶ່ງນຳສິ່ງທີ່ພະອົງຕັດສະຮູ້ນັ້ນມາສອນພວກເຮົາເຫຼົ່າສາວົກ. ເຮົາທັງຫຼາຍຜູ້ໄດ້ຊື່ວ່າເປັນສາວົກຂອງພະພຸດທະເຈົ້າ ກໍຄວນຝຶກຕົນເອງໃຫ້ເປັນຜູ້ມີຄຸນທຳເບື້ອງຕົ້ນຂອງຄົນດີເສຍກ່ອນ, ຈຶ່ງຈະມີຄຸນສົມບັດພໍທີ່ຈະໄປແນະນຳພ່ຳສອນຄົນອື່ນໄດ້. ຄຸນທຳທີ່ເຮົາມີເບື້ອງຕົ້ນຮຽກວ່າ ສັບປຸລິສະທຳ ຫຼື ຄຸນສົມບັດຂອງຄົນດີມີເຈັດຂໍ້ ຄື ໜຶ່ງ ທຳມະຍຸຕາ ຄວາມເປັນຜູ້ຮູ້ຫຼັກທຳ ຫຼື ຄວາມເປັນຜູ້ຮູ້ຈັກເຫດ ໝາຍເຖິງການຮູ້ຫຼັກເກນ ຫຼື ຫຼັກທຳທັງຫຼາຍຢ່າງລະອຽດ ເຊັ່ນ ຮູ້ວ່າຫຼັກທຳທີ່ຊື່ວ່າອິດທິບາດຄືອັນໃດ, ມີຫຼັກທຳຍ່ອຍໆ ແລະ ອັນໃດເປັນອົງປະກອບແດ່, ຮູ້ວ່າພົມວິຫາລະທຳຄືອັນໃດ, ມີຫົວຂໍ້ທຳໃດເປັນອົງປະກອບແດ່ ເປັນຕົ້ນ. ສອງ ອັດຖະຍຸຕາ ຄວາມເປັນຜູ້ຮູ້ຈັກອັດຖະ ຫຼື ຄວາມເປັນຜູ້ຮູ້ຜົນ. ຄວາມໝາຍກໍຄື ເມື່ອຮູ້ຈັກຫຼັກທຳແຕ່ລະຂໍ້ແລ້ວ ຕ້ອງຮູ້ຈັກຄວາມມຸ່ງໝາຍຂອງຫຼັກທຳນັ້ນໆດ້ວຍ ວ່າມີຈຸດມຸ່ງໝາຍ ຫຼື ມີຈຸດອານິສົງຢ່າງໃດ, ເຊັ່ນ ຮູ້ຈັກອິດທິບາດສີ່ ເປັນຫຼັກທຳເພື່ອຄວາມສຳເລັດແຫ່ງການງານທັງຫຼາຍ, ຮູ້ວ່າເມື່ອປະຕິບັດຕາມຫຼັກພົມວິຫານສີ່ປະການແລ້ວ ຈະເປັນຜົນໃຫ້ຢູ່ຮ່ວມກັນໃນສັງຄົມໄດ້ຢ່າງສະຫງົບສຸກ ເປັນຕົ້ນ. ໂດຍຄວາມກໍຄື ຮູ້ວ່າທຳອັນໃດແລ້ວຈະເກີດຜົນຢ່າງໃດ ຫຼື ຮູ້ວ່າຖ້າຕ້ອງການຜົນຢ່າງນີ້ ຕ້ອງໃຊ້ຫຼັກທຳຂໍ້ໃດນັ້ນເອງ. ຂໍ້ສາມ ອັດຕະຍຸຕາ ຄວາມເປັນຜູ້ຮູ້ຕົນ ຄືຮູ້ຈັກຕົນເອງວ່າໂດຍຖານະ, ໂດຍພາວະ, ໂດຍເພດ, ໂດຍກຳລັງ, ໂດຍຄວາມຮູ້, ໂດຍຄວາມສາມາດ, ໂດຍຖະໜັດ, ໂດຍຄຸນທຳ ເປັນຕົ້ນ. ເຮົາມີຢ່າງໃດ, ເຊັກມີສັກກະຍະພາບເທົ່າໃດ, ອັນໃດຄືຈຸດເດັ່ນ, ອັນໃດຄືຈຸດດ້ອຍ, ອັນໃດທີ່ຕ້ອງຕັດ, ອັນໃດທີ່ຕ້ອງເພີ່ມ, ອັນໃດທີ່ຕ້ອງປັບປຸງ, ແລ້ວກໍປະພຶດຕົນໃຫ້ເໝາະສົມແກ່ພາວະຂອງຕົນ. ສີ່ ມັດຕັນຍຸຕາ ຄວາມເປັນຜູ້ຮູ້ຈັກປະມານ ຄືຮູ້ຈັກຄວາມພໍດີ ເຊັ່ນ ຮູ້ຈັກປະມານໃນການເຮັດງານ, ຮູ້ຈັກປະມານໃນການເວົ້າ, ຮູ້ຈັກປະມານໃນການໃຊ້ຈ່າຍຊັບສິນ ເປັນຕົ້ນ. ເມື່ອຮູ້ຈັກປະມານແລ້ວ ກໍຈະສາມາດທຳກິດທັງປວງດ້ວຍຄວາມພໍດີ, ບໍ່ຫຼາຍ ຫຼື ບໍ່ໜ້ອຍຈົນເກີນໄປ. ການທຳກິດທັງປວງກໍຈະສຳເລັດລຸລ່ວງດ້ວຍດີ. ຫ້າ ກາລະຍຸຕາ ຄວາມເປັນຜູ້ຮູ້ຈັກການ ຄືຮູ້ການເວລາອັນເໝາະສົມທີ່ຈະທຳການໃດໆ ແລະ ຮູ້ໄລຍະເວລາທີ່ເໝາະສົມໃນການປະກອບກິດຕ່າງໆ, ທຳໃຫ້ການທຳໜ້າທີ່ ຫຼື ການປະຕິບັດພາລະກິດທັງປວງເປັນໄປໂດຍຖືກຕ້ອງຕາມເວລາ, ທັນເວລາ, ໄດ້ເໝາະສົມ ເປັນຕົ້ນ. ຫົກ ປະລິໄສຍຸຕາ ຄວາມເປັນຜູ້ຮູ້ຈັກຊຸມຊົນ ຫຼື ສັງຄົມ ຄືຮູ້ວ່າສະມາຄົມນີ້ເປັນຢ່າງໃດ. ເມື່ອເຂົ້າໄປໃນສະມາຄົມນີ້ ຫຼື ຊຸມຊົນນີ້ ຕ້ອງປະພຶດຕົວຢ່າງໃດ, ຕ້ອງເວົ້າຢ່າງໃດ, ຕ້ອງເວົ້າຈາກິລິຍາຢ່າງໃດ ເປັນຕົ້ນ, ເຮັດໃຫ້ສາມາດເຂົ້າກັບສະມາຄົມອື່ນໄດ້ໂດຍສະຫງ່າຜ່າເຜີຍ, ບໍ່ເກີ້ເຂີນ. ເຈັດ ບຸດຕະລະຍຸຕາ ຫຼື ປຸດຕະລະປະໂລ ລະຍຸຕາ ຄວາມເປັນຜູ້ຮູ້ຈັກບຸກຄົນ ຫຼື ຮູ້ຈັກຄວາມແຕກຕ່າງແຫ່ງບຸກຄົນ ຄືຮູ້ວ່າຄົນນັ້ນເປັນເຊັ່ນໃດ, ຄົນນີ້ເປັນເຊັ່ນໃດ, ເຂົາມີອັດທະຍາໄສຢ່າງໃດ, ຄວາມສາມາດຂອງເຂົາເປັນຢ່າງໃດ, ຄຸນທຳຂອງເຂົາເປັນຢ່າງໃດ, ເປັນຄົນດີ ຫຼື ຄົນບໍ່ດີ, ຄົນໄດ້ ຫຼື ຄົນບໍ່ໄດ້. ເມື່ອຕິດຕໍ່ກັບຄົນນີ້ຕ້ອງເຮັດຕົວຢ່າງໃດ, ຄົນນີ້ຄວນຍົກຍ້ອງສັນເສີນ ຫຼື ຄວນແນະນຳຢ່າງໃດ ເປັນຕົ້ນ. ເມື່ອຝຶກຕົນເອງໃຫ້ມີທຳທັງເຈັດຂໍ້ດັ່ງກ່າວມານີ້ແລ້ວ, ຍ່ອມໄດ້ຊື່ວ່າມີຄຸນສົມບັດຂອງສັດຕະບຸລຸດ ຫຼື ຄົນດີ ແລະ ຄູ່ຄວນທີ່ຈະສາມາດແນະນຳສັ່ງສອນຄົນອື່ນໆໄດ້.